ພາກນັ້ນກຳລັງເລີະປາ ລົງລີລົງຕອນ ອ້າຍ ຊ່ວງນີ້ນະ ໂອ້ ຫອບລູກຫອບເມລົງມາພ້ອມນະ ພາຍເຮືອນີ້ກໍ ໂອ້ ນ້ຳຫຼາຍ ຫ້ວຍກະລອງ ພິກັດ ບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດ. ຕະ ລົງມາແລ້ວເນາະ. ໝົດບໍ່ເຮີ້ຍ 2,000 ບໍ່ລົດ ຄັນດຽວ ຄັນດຽວໝົດບໍ່ເນາະ ເສຍດາຍປານນີ້. ກາບສຸກສະບາຍດີທ່ານຜູ້ຊົມ ມາພົບກັບຊ່ອງເບົາເສງບຶງທະເລເນາະ. ສະບາຍດີທ່ານຜູ້ຊົມ ສູ່ຄູ່ສູ່ຄົນ ບໍ່ວ່າຝັ່ງລາວຝັ່ງໄທ ຢູ່ແດນໄກເຖິງສະຫະລັດອາເມລິກາເນາະ. ກໍຄລິບນີ້ກໍຄືເບົາເສງຢາກຂໍຄວາມຊ່ວຍເຫຼືອເປັນສື່ກາງໃຫ້ຄອບຄົວເພິ່ນເນາະ. ຢາກໃຫ້ທ່ານຜູ້ຊົມທີ່ໂລກໂຊຊຽວໃຊ້ໂຊຊຽວນີ້ ຝາກແຊໄປແດ່ ໃຫ້ຮອດໃຫ້ເຖິງອ້າຍເພິ່ນແດ່ເນາະ. ກໍເປັນທີ່ວ່າຄລິບທີ່ວ່າຕາມຫາຄົນເນາະ ກໍຫຼາຍໆຄລິບທີ່ເບົາເສງລົງມາກໍເຫັນແດ່ບໍ່ແດ່ເນາະ. ແຕ່ວ່າຄລິບນີ້ກໍຍັງບໍ່ຮູ້ເນາະ ຄືວ່າເພິ່ນຫັ້ນໃຫ້ເບົາເສງເປັນສື່ກາງຕາມຫາອ້າຍໃຫ້ແດ່ເນາະ ຕາມໃຫ້ແດ່ ອ້າຍເພິ່ນເສເນາະ. ກະສຳລັບທ່ານຜູ້ຊົມທີ່ຖາມເບົາເສງມາວ່າ ຄືບໍ່ຄ່ອຍເຫັນຄລິບເບົາເສງເນາະ ກະທ່ານທີ່ເຫັນແດ່ບໍ່ແດ່ ກະຄືວ່າທ່ານບໍ່ໄດ້ກົດຕິດຕາມເບົາເສງເນາະ. ຖ້າກົດຕິດຕາມ ອັນນີ້ເບົາເສງເວົ້າເລີຍໆເນາະ ຖ້າທ່ານກົດຕິດຕາມແລ້ວກະຊິເຫັນ ເວລາເບົາເສງລົງຄລິບ ກະຊິເຫັນໂລດເນາະ. ເພາະສະນັ້ນຖ້າທ່ານຢາກເຫັນເນາະ ກະຝາກກົດຕິດຕາມໃຫ້ເບົາເສງເນາະ ເວລາເບົາເສງລົງຄລິບ ທ່ານຊິໄດ້ເຫັນໂລດເນາະ. ທີ່ທ່ານວ່າເຫັນແດ່ບໍ່ແດ່ ກໍຄືວ່າເຫັນຄົນອື່ນແຊອອກໄປ ທ່ານຈຶ່ງເຫັນ. ຖ້າທ່ານກົດຕິດຕາມເບົາເສງແລ້ວ ກໍຊິເຫັນເນາະ. ຂ້າງຫຼັງນີ້ຄືຫ້ວຍກາລອງ ຫ້ວຍກາລອງເນາະ. FC ຫຼາຍທ່ານກໍຢາກຮູ້ຈັກວ່າໃຫ້ເບົາເສງລົງເຂດລົງອັນບ້ານໃດເນາະ ກໍຄືວ່າຫ້ວຍກາລອງ ລະຫວ່າງບ້ານບຶງທະເລ ແລະ ໄປແກ້ງພາມ ເມືອງພະລານໄຊ ແຂວງສະຫວັນນະເຂດ. ແຕ່ມື້ນີ້ເບົາເສງຊິມາຂ່າວເຖິງເນາະ ຄອບຄົວຂອງອັນແມ່ກອນເນາະ ແມ່ກອນ ຫຼືວ່າແມ່ເພັງ ທີ່ຕາມຫາອ້າຍເສ ຄົນບ້ານກາລອງໃຕ້ ເມືອງພະລານໄຊ ແຂວງສະຫວັນນະເຂດ. ຊື່ພໍ່ລະແມ່ນວ່າ ພໍ່ເສັງຫຼານ ແມ່ນາງໂສມເນາະ. ຄອບຄົວຂອງແມ່ເພັງ ຫຼືແມ່ກອນນີ້ຕາມຫາອ້າຍ ແຕ່ຢູ່ບ້ານ ອ້າຍນະຊື່ວ່າຫຼຽນເນາະ ໄປຢູ່ຈີນໃສ່ຊື່ວ່າເຂືອງ ໄປເປັນທະຫານຖິ້ມ. ອັນນີ້ຂ່າວເພິ່ນເປັນທະຫານຖິ້ມເດີທ່ານຜູ້ຊົມເດີ ໄປເປັນທະຫານຖິ້ມ ໄປເປັນທະຫານຖິ້ມ ຂ່າວສົງຄາມ ເຮົາກໍວ່າໄດ້ເນາະ ກໍຫຼາຍສິບປີເນາະ ຫຼາຍສິບປີແລ້ວເນາະ. ໄປເປັນທະຫານຖິ້ມ ໄປເປັນທະຫານຖິ້ມແລ້ວ ແຕ່ຂ່າວສົງຄາມແລ້ວຖືກຈັບ ແລະ ອຸປະໂຍກໄປຢູ່ຈີນ. ເມື່ອກ່ອນເພິ່ນເຄີຍມີຄອບຄົວຢູ່ທາງເມືອງເຊໂປນ. ຖືວ່າຜູ້ກ່ຽວນີ້ໄປເປັນທະຫານຖິ້ມ ແລະ ໄປມີຄອບຄົວຢູ່ທາງເມືອງເຊໂປນ ມີລູກຊາຍນຳກັນໜຶ່ງຄົນ ແຕ່ບໍ່ຮູ້ວ່າຊື່ເມແນວໃດ ບໍ່ຮູ້ຊື່ລູກແນວໃດເນາະ. ອັນນີ້ເພິ່ນໃຫ້ຂໍ້ມູນມາແບບຊີ້ເນາະ ແຕ່ວ່າຮູ້ແຕ່ວ່າເປັນລູກຊາຍນຳກັນໜຶ່ງຄົນ ແລ້ວຖືກອຸປະໂຍກໄປຢູ່ຈີນ. ເບື້ອງຕົ້ນນັ້ນທາງການເພິ່ນຊິສົ່ງມາລາວ ແຕ່ວ່າຄືລູກເພິ່ນນະເກີດອຸບັດຕິເຫດ ເຮັດລົດຢຽບຄົນເສຍຊີວິດຢູ່ຈີນ ແລ້ວເພິ່ນກໍເລີຍບໍ່ໄດ້ສົ່ງມາເນາະ ເພິ່ນກໍເລີຍບໍ່ໄດ້ສົ່ງມາ ເພາະວ່າລູກຊາຍເພິ່ນຫັ້ນເກີດອຸບັດຕິເຫດ ເກີດອຸບັດຕິເຫດແລ້ວຢຽບຄົນຕາຍເສຍຊີວິດຫັ້ນແລ້ວ ແລ້ວທາງການເພິ່ນບໍ່ໄດ້ສົ່ງມາເນາະ. ແລ້ວທາງນ້ອງສາວເພິ່ນນີ້ ຊື່ແມ່ເພັງ ຫຼື ອັນນາງກອນນີ້ເນາະ ຕາມຫາອ້າຍນີ້ເນາະ ຢາກອະໂຫຼປົວຂ່າວຫາອ້າຍ ໃຫ້ເບົາເສງນີ້ເປັນສື່ກາງ ຕິດຕາມຫາເນາະໃຫ້ແດ່. ແລະທ່ານ ຄລິບນີ້ຄືເບົາເສງເນັ້ນໄປທາງປະເທດຈີນເນາະ ຄືເບົາເສງເວົ້າເບື້ອງຕົ້ນເນາະ ເພິ່ນນະເຄີຍໄປເປັນທະຫານ ໄປເປັນທະຫານຖິ້ມ ໄປເປັນທະຫານຖິ້ມແລ້ວຖືກຈັບ ຖືກຈັບແລ້ວອົບພະຍົບໄປຢູ່ຈີນ ອົບພະຍົບໄປຢູ່ຈີນແລ້ວຊິໄດ້ ເພິ່ນຊິໄດ້ສົ່ງມາລາວແລ້ວ ແຕ່ວ່າບໍ່ໄດ້ກັບ ເພາະວ່າຍ້ອນວ່າລູກຊາຍເພິ່ນນັ້ນເຮັດລົດຢຽບຄົນຕາຍ ແລ້ວທາງການເພິ່ນລະບໍ່ໄດ້ສົ່ງມາເນາະ. ແລ້ວທາງນ້ອງສາວເພິ່ນນີ້ເນາະ ຄາດຄະເນ ຫຼືວ່າຄິດວ່າຍັງໃຊ້ຊີວິດຢູ່ຈີນ ຖ້າວ່າອ້າຍຍັງມີຊີວິດຢູ່ເນາະ ຖ້າອ້າຍຍັງມີຊີວິດຢູ່ແລ້ວ ໃຫ້ຕິດຕໍ່ມາຫາທາງຊ່ອງບ່າວເສັງບຶງທະເລນີ້ກໍໄດ້ເນາະ ຫຼືຕິດຕໍ່ມາທາງເຟສບຸກ ອິນປອງ ພົມມະບຸດ ຫຼືຕິດຕໍ່ມາທາງເບີໂທລະສັບຂອງບ່າວເສັງກໍໄດ້ເນາະ. ບ່າວເສັງຊິຂຶ້ນໄວ້ໃນໃຕ້ຄລິບວິດີໂອແລ້ວ. ຜູ້ທີ່ຕາມຫານ້ອງສາວເພິ່ນນີ້ ແມ່ເພັງ ຫຼືເນາະ ຫຼືນາງກອນນີ້ເນາະ ຮູບພາບບ່າວເສັງຊິຂຶ້ນໃຫ້ໃນຄລິບວິດີໂອຂອງບ່າວເສັງເນາະ ແລະ ລວມທັງເບີໂທຂອງບ່າວເສັງພ້ອມເນາະ. ເປັນຈັ່ງໃດກໍຖ້າວ່າອ້າຍຍັງມີຊີວິດຊີວາຢູ່ຫັ້ນ ໃຫ້ຕິດຕໍ່ມາຫານ້ອງສາວແດ່ເນາະ. ນ້ອງສາວຢູ່ທີ່ ປັດຈຸບັນນີ້ເພິ່ນຢູ່ທີ່ບ້ານບຶງທະເລ ເມືອງພະລານໄຊ ແຂວງສະຫວັນນະເຂດ. ແຕ່ເມື່ອກ່ອນນະ ເພິ່ນເປັນຄົນບ້ານກະຫຼອງໃຕ້ ເມືອງພະລານໄຊ ແຂວງສະຫວັນນະເຂດເນາະ. ກໍຄືບ່າວເສັງເວົ້າອີກເທື່ອໜຶ່ງເນາະ ອ້າຍເພິ່ນ ແມ່ເພັງ ຫຼື ນາງອັນກອນນີ້ຕາມຫາອ້າຍເນາະ ແຕ່ຢູ່ບ້ານ ເພິ່ນໃຊ້ຊື່ວ່າຫຼຽນ ໄປຢູ່ຈີນໃຊ້ຊື່ວ່າເຂືອງເນາະ. ຄືຄລິບນີ້ເນັ້ນໄປທາງປະເທດຈີນເນາະ. ຄົນລາວເຮົາ ຫຼືທ່ານໃດກໍແລ້ວແຕ່ທີ່ເບິ່ງຄລິບວິດີໂອຂອງບ່າວເສັງ ບໍ່ວ່າທີ່ຢູ່ລາວ ຫຼືຢູ່ຈີນ ຫຼືຢູ່ຕ່າງປະເທດເນາະ ກະແຊໄປໃຫ້ອັນຍາດພີ່ນ້ອງ ແລະແຕ່ຂ່າວ ໂດຍສະເພາະ ແລະເນັ້ນໜັກແຕ່ຂ່າວສົງຄາມເນາະ. ເພິ່ນໄປເປັນທະຫານຖິ້ມ ແລ້ວເພິ່ນຖືກຈັບ ແລ້ວເພິ່ນກໍບໍ່ໄດ້ກັບມາບ້ານ ທາງການເພິ່ນຢາກສົ່ງມາແລ້ວ ຖືກອົບພະຍົບໄປຢູ່ຈີນ ແຕ່ວ່າລູກຊາຍເພິ່ນເກີດອຸບັດຕິເຫດ ເພິ່ນກໍເລີຍບໍ່ໄດ້ສົ່ງມາເນາະ. ຍາດພີ່ນ້ອງລະກໍຄິດວ່າຍັງຢູ່ໃຊ້ຊີວິດຢູ່ຈີນ ແລ້ວຍາດພີ່ນ້ອງຄິດວ່າຖ້າວ່າຍັງມີຊີວິດແລ້ວ ໃຫ້ຕິດຕໍ່ມາຫາທາງຄອບຄົວ ຢູ່ທາງບ້ານແດ່ເດີເນາະ. ຕິດຕໍ່ມາຫາບ່າວເສັງ ບ່າວເສັງກໍຊິປະສານງານໃຫ້. ສຳລັບພໍ່ແມ່ຂອງເພິ່ນຫັ້ນແມ່ນເສຍຊີວິດໝົດແລ້ວເນາະ ຍັງແຕ່ອ້າຍເອື້ອຍນ້ອງນຳກັນສອງຄົນ ຄືຜູ້ທີ່ຕາມຫາອ້າຍ ແລະກະຜູ້ກ່ຽວເອງນີ້ນະເນາະ. ກະຂໍຂອບອົກຂອບໃຈ ຂອບບຸນຂອບຄຸນຫຼາຍໆບັນດາທ່ານທີ່ເຂົ້າມາຊົມຄລິບ ຊົມຊ່ອງວິດີໂອຂອງບ່າວເສັງເນາະ. ກະບ່າວເສັງຫວັງວ່າບັນດາທ່ານທີ່ໃຊ້ໂລກໂຊຊຽວ ເຟສບຸກ ຫຼືທາງດ້ານສື່ຂອງຊ່ອງຢູທູບກໍແລ້ວແຕ່ເນາະ ຫວັງວ່າຊິເປັນຫູເປັນຕານຳກັນເນາະ ຕາມຫາຄົນຄົນໜຶ່ງ ກະຖ້າວ່າເຫັນແລ້ວກະໄດ້ບຸນໄດ້ຄຸນໄປອີກແບບນັ້ນໄດ໋ ບ່າວເສັງກະເຊື່ອແບບນັ້ນເນາະ. ກະນຳຫ້ວຍກະລອງລ່າສຸດ ທ່ານຜູ້ຊົມ ວັນທີ 25 26 ເດືອນ 9 2025 ນ້ຳກະຍັງຂຶ້ນຢູ່ຕໍ່ເນື່ອງເນາະ ກະຫວັງວ່າເທວະດາກະຊິຢຸດພໍສ່ຳນີ້ເນາະ ຄັນບໍ່ຢຸດກະໂຢ ນ້ຳຖ້ວມເຂົ້າໄດ໋ ເຂົ້າກຳລັງອອກນະ. ຂໍຈົບຄລິບວິດີໂອໄວ້ພຽງເທົ່ານີ້. ສຸກສະບາຍດີເກີນມີແກ່ທຸກໆທ່ານ. ສະບາຍດີ ສະບາຍດີ.